ປາດໂທ້ ພີ່ນ້ອງ ພາຍຸໝາກເຫັບ ເຫັນບໍ່ ທີ່ຜ່ານມາເມື່ອກີ້ນີ້ ໜັກໜ່ວງຂະໜາດໃດ. ຊ່ວງນີ້ເປັນຊ່ວງທີ່ລະດູຮ້ອນພີ່ນ້ອງ ເລີ່ມເຂົ້າລະດູຮ້ອນ ພາຍຸ ລົມພາຍຸ ແລ້ວກໍຝົນຕົກແຮງ ບວກໃສ່ຫ່າໝາກເຫັບພີ່ນ້ອງ. ສ່ວນຫຼາຍມັນຈະເກີດໃນຊ່ວງທ້າຍແລງຂອງທຸກໆວັນ. ເຫັນບໍ່ພາບເມື່ອກີ້? ມັນໄປຮອດໃສ ຄວາມເສຍຫາຍໄປຮອດຫັ້ນພີ່ນ້ອງ. ມື້ນີ້ວັນທີ 22 ເດືອນ 3 2026 ເຂດບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຖືກພາຍຸໝາກເຫັບພີ່ນ້ອງ ຖະຫຼົ່ມເຂດນັ້ນ. ແຕ່ວ່າເຮືອນຊານບ້ານຊ່ອງຂອງພີ່ນ້ອງປະຊາຊົນເສຍຫາຍໜັກໜ່ວງເລີຍ. ຫຼັງຄາມຸງກະເບື້ອງນີ້ເອົາບໍ່ຢູ່. ໝາກເຫັບເທົ່າກຳປັ້ນນີ້ພີ່ນ້ອງ ຕົກລົງມາໄດ້ຈັ່ງໃດ? ຄວາມເສຍຫາຍ ຂໍໃຫ້ທຸກຄົນລະມັດລະວັງນຳກັນເດີພີ່ນ້ອງເດີ. ໃຫ້ທຸກຄົນເຂົ້າມາເບິ່ງຄລິບນີ້ພີ່ນ້ອງ ເຮົາຈະໃຫ້ພີ່ນ້ອງໄດ້ເບິ່ງຄລິບ ແຕ່ລະຄລິບ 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 ເບິ່ງຄວາມໂຫດຮ້າຍຂອງພາຍຸເຫັບ ແລະ ຄວາມເສຍຫາຍບ້ານຊ່ອງເຮືອນຊານຂອງພໍ່ແມ່ພີ່ນ້ອງປະຊາຊົນເຂດນັ້ນ ຄືເຂດເມືອງສີໂຄດຕະບອງ ເຂດບ້ານຈັນສະຫວ່າງພີ່ນ້ອງ ໜັກໜ່ວງຫຼາຍ. ເບິ່ງຄລິບກັນເລີຍພີ່ນ້ອງ. ຝົນຕົກໝາກເຫັບມາບາດດຽວ ເອົາຫຍັງກໍບໍ່ທັນ. ເບິ່ງ ມິດ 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 ມິດ. ບໍ່ມີອັນເປັນຕາເອົາເລີຍສຸເຈົ້າ. ອັນນັ້ນກໍ ອັນນັ້ນໝົດ ເຂົ້າຫອມກະປຽກເຜືອກໝົດ. ໝົດເລີຍ ເຮືອນຜູ້ໃດເປັນແລ້ວສຸເຈົ້າເອີຍ. ໂອ້ຍ ໂອ້ຍ ໂອ້ຍ. ບໍ່ຄິດບໍ່ຝັນວ່າຊິມາເຈີກັບຕົວເອງເປັນຊີ້ລະເນາະ. ມິດ ມິດ ແພງ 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 ມິດ ມິດ ເຊົາ ເຊົາລູກ. ຕຳກຳປັ້ນເລີຍ ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆເມື່ອກີ້ຫັ້ນນະ ເລະໝົດ ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກໍລຸໝົດເລີຍ ແມ່ ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາຕົວນັ້ນແມ່ນຫຼັງຄາອັນ ຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກໍລຸເລີຍ. ໂອ້ ຈົນໃຈສັ່ນໝົດເລີຍນີ້. ອັນນີ້ແມ່ນລົດ ມາເບິ່ງລົດກ່ອນ. ເຮືອນຫຼັງນີ້ກໍໝຸ່ນໝົດນີ້. ລົດຂ້ອຍເບິ່ງທາງນີ້ກ່ອນ. ປ້າ ບຸມໝົດນີ້ ລົດຂ້ອຍກໍບຸມໝົດ ນີ້ນະ ບຸມໝົດເລີຍ. ເຮັດຈັ່ງໃດ ບຸມໝົດ ມາ ບຸມໝົດເລີຍ. ປ້າ ຖືກອັນນີ້ ລົດຂ້ອຍກໍແຕກໝົດເລີຍນີ້ນະ ເອົາບໍ່ຢູ່ເລີຍ. ຟ້າຝົນລົມເຈີໂດຍແມ່ນວ່າ ຕົກແມ່ເຫັດຕອມ ໜ່ວຍໄຂ່ຕອມ ກຳປັ້ນແມ່ນເຮືອນໂປດໝົດ ບໍ່ມີອັນເດີເດ້ ຈັກເຮືອນເຍີເຮືອນນ້ອຍ ຈັກທຽບລະບຽງອັນເດີ ເປັນດັ່ງນີ້ໝົດເດ້ ເບິ່ງດູ ບໍ່ຮູ້ ບໍ່ເຫຼືອສັກບິງສະບິດ ຕົກແດ່ນີ້ລະ ຫຼັງຄາກໍເຮືອນເຕັງກໍຫົວໝົດ ເຮັດເຮືອນເມີໝົດລະ ເທື່ອນີ້ບໍ່ມີຕີນຫຼືບໍ່ເຫຼືອແລ້ວ. ເຮືອນເຟີກໍເປັນເມັດເຂດນີ້ອະ ບໍ່ເຮັງເຮັດແລ້ວ ຢາຈິດກໍໂປດ ຄັນເຟີເຊືອກກະເບື້ອງອະ ເດ້ ເປັນດັ່ງນີ້ເມັດ ຮອດມູບຢູ່ກະແຈນ ບໍ່ມີຕີເດີວ່າບໍ່ເຫຼືອ ຫຳເຮັດເດີເດ້ເນາະ. ເບິ່ງດູເດ້ ອັນນີ້ແມ່ນຫ້ອງເຮືອນຄົວ ອັນເຮືອນແຕ່ງກິນຕານີ້ອະ ເຮືອນຄົວອັນນີ້ອະ ເດ້ ລຽບມາຕັ້ງຫ້ອງນ້ຳໄດ້ ເປັນນີ້ເມັດກະເບື້ອງໂປດເມັດເລີຍ. ເຮືອນເຟີກໍເປັນແຄ່ນີ້ນະ ເດ້ ຄັນແມ່ນດວງສະພານເຮືອນອີຕາ ເອຢາຈິດກໍເປັນເມັດ ຕັ້ງເຟືອງຕັ້ງໜຶ່ງອະ ຈັກແອຈັກອະເລີນັ້ນ ນ້ຳກ້ອນຟາດເທື່ອນະ ໄປ. ພາບນີ້ຈະເປັນພາບມຸມສູງພີ່ນ້ອງ ພາຍຫຼັງພາຍຸຝົນ ພາຍຸໝາກເຫັບຜ່ານພົ້ນໄປເນາະ ເຮົາຈະໃຫ້ພີ່ນ້ອງມາເບິ່ງພາບມຸມສູງ. ໝົດເລີຍພີ່ນ້ອງ ຫຼັງຄາມຸງກະເບື້ອງບໍ່ເຫຼືອ ເຂດນີ້ຖືວ່າໝຸ່ນໝົດເລີຍ. ຄວາມຮ້າຍແຮງຂອງພາຍຸ ແລ້ວກະພາຍຸໝາກເຫັບພີ່ນ້ອງ ສ້າງຄວາມເສຍຫາຍໃຫ້ແກ່ພີ່ນ້ອງປະຊາຊົນ. ເບິ່ງແມ ໝາກເຫັບ ທໍ່ກຳປັ້ນພີ່ນ້ອງ ຕົກໃສ່ກະເບື້ອງ ເຮັດໃຫ້ມັນຊິເອົາຢູ່ ມັນບໍ່ຢູ່ແລ້ວພີ່ນ້ອງ ຕົກໃສ່ຫົວ ຫົວໂນຍ້ອນເດີພີ່ນ້ອງເດີ ອອກເລືອດຍ້ອນ ເຈັບຍ້ອນ. ນີ້ເຫັນບໍ່ ປະຊາຊົນກະຖືກໝາກເຫັບຕົກໃສ່ຫົວຈົນເລືອດອອກພີ່ນ້ອງ ອັນຕະລາຍໜັກໆເລີຍ. ພິລຶກ ປີນີ້ຖືວ່າຮ້າຍແຮງຂະໜາດ ພາຍຸໝາກເຫັບ. ໃດໆກະຢ່າເນາະ ຂໍໃຫ້ພີ່ນ້ອງເຮົາລະມັດລະວັງໃນຊ່ວງນີ້ ເພາະເປັນຊ່ວງທີ່ລະດູຮ້ອນ ແລ້ວກະເປັນຊ່ວງລະດູຝົນຕົກ ຟ້າຝົນຂອງລະດູຮ້ອນນະພີ່ນ້ອງເນາະ ບວກໃສ່ກັບໝາກເຫັບ. ຖ້າວ່າເປັນໝາກເຫັບນ້ອຍກະຍັງໄຄເດ້ພີ່ນ້ອງ ອັນນີ້ເປັນເຫັບໃຫຍ່ອີ່ຫຼີເນາະ ສ້າງຄວາມເສຍຫາຍໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຢ່າງໜັກໜ່ວງເລີຍ.